ເຄ ອັນນີ້ເປັນລົດ CBR 650 ທີ່ໃສ່ຊຸດແຕ່ງຊົງພັນ ກໍຄືນີ້ເປັນດ້ານໜ້າ ຈະເປັນຊົງຕົວພັນ ອ້ອມໆຕົວລົດ ດຽວເບິ່ງອ້ອມຕົວລົດກ່ອນ ປ່ຽນເບິດທຸກຢ່າງ ລ່າງຖັງ ຊິວໜ້າ ທຸກຢ່າງ ຂອບໜ້າ ຂອບຫຼັງ ໄຟຫຼັງກໍເປັນແບບນີ້ ຂອງຕົວພັນ ແລ້ວກໍຂອບອາມ ກໍປະມານນີ້. ດຽວເບິ່ງຂອງແຕ່ງ ກໍຄ່າວໆຂອງແຕ່ງ ໂຕນີ້ແມ່ນທັງພາຍນອກພາຍໃນຈັດການໃໝ່ເບິດ ກໍຄືທາງພາຍໃນຄືໄປເຊີວິດໃຫຍ່ ຕັ້ງວາວ ປັບຕັ້ງວາວ ປ່ຽນໂສ້ເລົາລິ້ນ ປ່ຽນພວກປະເກັນ ແລ້ວກໍລ້າງລູກ ລ້າງພວກວາວພວກຫຍັງຕ່າງ ຕັ້ງໂສ້ຕັ້ງວາວໃຫ້ມັນຄົບ ໃຫ້ມັນຄືມາດຕະຖານເນາະ ເຊິ່ງຜ່ານມາດຕະຖານຢູ່ໄທແລ້ວ ແລ້ວກໍມາເກັບງານຕື່ມຢູ່ຮ້ານອ້າຍໄຊ ຢູ່ລາວເຮົາ ກໍຄືທຸກຢ່າງຟິດເນາະ ເຄື່ອງໂຄດຕຶງເລີຍ. ແລ້ວກໍໂຕນີ້ທາງໃນກໍຊິມີກ່ອງ BMC ແລ້ວກໍຫົວທຽນ NGK ໂຕອີຣິດຽມທັງສີ່ຫົວເລີຍ ແລ້ວກໍຊິມີຈູນນຳເນາະ ຈູນແຮງມ້າເພີ່ມ ກໍຄືອັດຕາເລັ່ງຄືຕິດມືຫຼາຍ. ພາຍນອກກໍຄື ກໍຊິມີເນາະ ໂຕເປັນຊິວ ເປັນຂອບໜ້າຂອງ ໄອ້ໂຕ CBR 1000 ຄືຖ້າເບິ່ງນີ້ເປັນຄືຂອງ CBR 1000 ເລີຍ. ອັນທີສອງແມ່ນກະຈົກ ກະຈົກໜ້າເປັນຂອງ ZX10 ເຊິ່ງມີໄຟລ້ຽວໃນໂຕ ໂຕນີ້ເປັນຂອງແທ້ເລີຍ. ຕໍ່ມາກໍຊິເປັນເລື່ອງຂອງທາງຂ້າງ ກໍຊິມີວິງເລັດ ວິງເລັດຂ້າງ ວິງເລັດຂ້າງ ຄັນເບິ່ງກໍຊິເປັນຈັ່ງຊີ້ ເປັນໂຕກົດລົມ ແລະກໍຊິມີກັນລົ້ມ ກັນລົ້ມຂອງຝາເກຍ ຝາເກຍ ແລ້ວກໍນີ້ເປັນຖັງເນາະ ຖັງຂອງ CBR 1000 ເລີຍ. ແລ້ວກໍຈະມີກ້ານແຮນຂອງຝາເກຍ ກ້ານຄັດ ກ້ານເບກຂອງຝາເກຍ ຝາປິດ ແລ້ວກະໂຊກ ກັນສະບັດໂອລິນ ແລ້ວກະຊິມີໂຕນີ້ໂອລິນຂອງແທ້ໂຕນີ້. ທາງນີ້ກໍຊິເປັນມືຄັດຂອງແບຣນຝາເກຍກັນ ໂຕນີ້ກໍກ້ານແຮນຂອງຝາເກຍ. ດ້ານນີ້ກໍຊິມີກັນລົ້ມ ກໍຊິມີກັນຮອຍຖັງລາຍຄາບອນ ກັນຮອຍຖັງ ແລ້ວກໍກັນຝາຖັງ ແລະດ້ານຂ້າງກໍຊິມີຄວິກຊິບເຕີຂອງສູນເລີຍ ຮອນດ້າສູນ ເຕະເຂົ້າເກຍຢ່າງນຸ້ມໆ. ແລ້ວມາທາງນີ້ກໍຊິເປັນບັງໂຄນຫຼັງທີ່ເປັນຄາບອນ ໂຕນີ້ເປັນຄາບອນແທ້ ແລ້ວກໍຂອບສະວິງອາມ ໂຕນີ້ຂອບສະວິງອາມຈະເປັນຂອງໂຕ CBR 1000 ໂຕເປັນໂຕແຕ່ງ CBR 1000. ໂສ້ສະເຕີເປັນຂອງ RK ມຸດທອງ ໂຕນີ້ຕຶງໆ ຂອງແທ້ເລີຍ ສະເຕີໜ້າຫຼັງໃໝ່ໝົດເລີຍ. ແລ້ວໂຕນີ້ກໍຈະເປັນທໍ່ JP Racing ໂຕໄທເທນຽມເລີຍ ຂອງແທ້ ສັ່ງມາຕິດ ນຸ້ມໆ ລັ່ນໆ. ແລະ ທາງໃນກໍຈະເຫັນ ມັນຈະເປັນໂຕປິດເປີດເຊີໂວ ຄັນບໍ່ເຫັນສັງເກດດີໆ ໂຕປິດເປີດເຊີໂວ ມັນຈະເປັນແບບປິດສຽງ ໃຫ້ສຽງແຮງ ຫຼືວ່າສຽງຕ່ຳ ປິດສຽງງຽບ. ແລະ ອັນນີ້ກໍຈະເປັນອົກລ່າງ ທັງໝົດເປັນຊຸດແຕ່ງຂອງນ້ອຍໂຊຕຶງ ແລ້ວກໍຈະເປັນຂອບເຟຣມ ຂອບເຟຣມ ແລ້ວກໍຂອບເປທ້າຍ ອັນນີ້ລວມໆກໍຫຼາຍເຕີບ ຫຼາຍຢູ່ ເບິ່ງຄືບໍ່ຫຼາຍ ແຕ່ທີ່ຈິງມັນກໍຫຼາຍເນາະ. ແລ້ວອີ່ຫຍັງອີກ ກະແຈມີໃຫ້ສອງດອກ ໂຕນີ້ ບໍ່ໂຟກັສ ໂອເຄ ມີໃຫ້ສອງດອກ ໂຕນີ້ ອີກດອກໜຶ່ງກໍຊິແມ່ນໂຕນີ້ ເປັນ ນີ້ເປັນຂອງຮອນດ້າແທ້ເລີຍ ຈາກສູນ ເບີກຈາກສູນມາ. ນີ້ເປັນໄຟ ZX10 ຕິດສອງຂ້າງ ເອົາເປັນໄຟລ້ຽວໃນໂຕໄດ້. ເບິ່ງໄມ ໄມແລ່ນມາແລ້ວ ບໍ່ເຫັນເລີຍ. ຕອນນີ້ເປັນ 1,700 ຕອນນີ້ຖ້າຄືເຫັນຄື 1,700 ບໍ່ ແຕ່ວ່າທີ່ຈິງໄມຕົວຈິງປະມານ 19,000 ຫຼື 20,000 ນີ້ແຫຼະ. ເພາະວ່າກ່ອນໜ້ານີ້ຫັ້ນ ນ້ຳມັນເຂົ້າໜ້າຈໍ ກໍເລີຍວ່າຕ້ອງໄດ້ປ່ຽນໃໝ່ ເບີກສູນມາໃໝ່. ໂຕນີ້ ອັນນີ້ກໍເບີກສູນຄືກັນ ສະນັ້ນຂອງແທ້ແນ່ນອນ ບໍ່ຕ້ອງຢ້ານ ເຊັກໄດ້ ເຊັກລະຫັດໄດ້. ແລ້ວກໍຕິດຟິມໃຫ້ຮຽບຮ້ອຍແລ້ວ ໂຕນີ້ບໍ່ຫ່ວງ ໜ້າບໍ່ຫວາຍ. ແລ້ວກໍໂຕນີ້ມີໜັງສືເອກະສານ 100% ຄົບເນາະ ໄປໄທມາແລ້ວ. ໂຕນີ້ເບິ່ງໜ້າຈ້ຳກັນໄດ້ ເອົາຂ້າມໄທໄປເຊີວິດຢູ່ໄທມາຫຼາຍເທື່ອລະ. ຂ້າມໄປຫຼິ້ນຢູ່ໄທສະບາຍ ໄປໄທສະບາຍ. ສຽງກໍຊິປະມານນີ້ ດຽວຊິລອງສະຕາດຟັງ ຕາງອຸ່ນເຄື່ອງເລີຍ. ມີຣີໂມດປິດສຽງ ອັນນີ້ຣີໂມດປິດສຽງພໍ. ງຽບ. ປິດສຽງ ອັນນີ້ເປີດ. ກໍປະມານນີ້ ດຽວສົນໃຈມາເບິ່ງລົດໄດ້ ຕົວຈິງ ບໍ່ເອົາບໍ່ວ່າກັນ ມາເບິ່ງໄດ້ ຖ້າບໍ່ຟິດ ຍິນດີຄືນເງິນ.